ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງພໍ່ລູກຫ້າເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິໄດ້ພາທ່ານຜູ້ຊົມມາເບິ່ງການຕໍ່ເຕີມຂອງເພິ່ນຫັ້ນແຫຼະເນາະພີ່ນ້ອງ. ເຊິ່ງຊ່ວງເຊົ້ານີ້ບ່າວພອນເຂົ້າມາກະເຫັນທາງເພິ່ນກະກຳລັງອັນຕອກໃສ່ລະແນງເພື່ອຈະມຸງເນາະ. ສະບາຍດີ ສະບາຍດີ ຕອນແລງໆ ພໍ່ລູກຫ້າເນາະ. ໃກ້ຈະແລ້ວລະບໍ່? ໂດຍ ໃກ້ຈະແລ້ວ. ຍັງບາດນີ້? ຍັງພັດລົມ ສາຍພັດລົມ. ພັດລົມ. ໂດຍ. ແປ້ນລົມ. ຫາກວ່າຊິມຸງອີກ ຫຍັບອອກມາອີກແຜ່ນໜຶ່ງ ບໍ່ໄດ້ໃຊ້ແລ້ວບໍ່? ຍັງຊິໃຊ້ອີກ. ໂອ້ ຍັງຊິໃຊ້ອີກແຜ່ນໜຶ່ງ. ໂດຍ. ອໍ ກໍໃຫ້ມັນ ກໍພໍດີເລີຍເນາະ. ໂຕນີ້ ໂດຍ. ຕ້ອງມີແມ່ແປ້ນ. ໂດຍ. ແປ້ນລົມ ບໍ່ມີເລີຍບໍ່ຕອນນີ້? ຍັງບໍ່ມີ. ເອີ ຍັງ ຊິໄປຫາໃສລະບາດນີ້? ນັ້ນແຫຼະ ຍັງສອງແຜ່ນນັ້ນແຫຼະ. ແມ່ນລະ ພັດລົມ ສອງແຜ່ນ. ຕ້ອງຍາວສ່ຳນີ້ແຫຼະ. ບໍ່ຮູ້ວ່າຈັກແມັດ. ປະມານ 4 ແມັດ 3 ແມັດກວ່າເນາະ. 4 ແມັດ. ແລະ ໃນຄວາມຄິດພໍ່ລູກຫ້ານີ້ ຊິເອົາໃນໃສສະແປນນີ້? ຫຼືວ່າຊິຈ້າງເພິ່ນຕັດໄມ້ໂຕນັ້ນບໍ່? ໂດຍ. ອໍ ຕອນນີ້ຫາຍັງລໍຫຍັງຊະ? ລໍເງິນ. ລໍເງິນ. ລໍເງິນຂາຍຖ່ານ. ບໍ່ມີເງິນ. ເອີ ຖ່ານເພິ່ນກໍຍັງບໍ່ໄດ້ຂາຍຫັ້ນເດນະພີ່ນ້ອງ. ໂດຍ ເພາະວ່າຜູ້ຮັບຊື້ເພິ່ນບອກວ່າເງິນເບິດແລ້ວ ເພິ່ນວ່າ. ເຂົາຊິເອົາໄປກ່ອນ ຈັ່ງຊິໄດ້ເງິນ ມື້ອື່ນ ມື້ຮືພຸ້ນແຫຼະ. ເພິ່ນວ່າຊິເອົາໄປກ່ອນໄດ້ບໍ່? ຂ້ອຍແກ່ຈະເລີຍແຕ່ນ ຂ້ອຍຂາຍມາໄດ້ ຂ້ອຍກະຊິໄລ່ໃຫ້ເຈົ້າ ອີ່ຫຍັງປະມານ ຫາກເພິ່ນບໍ່ໄດ້ໄປຕອນນີ້ເນາະ. ໂດຍ. ອີກ 2-3 ວັນຂ້າງໜ້າ. ແມ່ນແຫຼະ. ເຈົ້າກໍເລີຍລໍກ່ອນ. ໂດຍ. ກໍຄືທາງເພິ່ນນະວ່າຊິຫວັງວ່າເງິນໂຕນັ້ນເນາະ ເພື່ອຈະມາຈ້າງເຂົາປາດໄມ້. ໂດຍ. ບໍ່ແລ້ວຈັກເທື່ອເນາະ. ກໍນັ້ນແຫຼະ. ຖ້າວ່າເພິ່ນມີງົບ ຫຼືວ່າອັນນັ້ນອັນນີ້ ກໍເພິ່ນກໍຊິລົ້ມຈັກກົກ ອັນນ່າ ພໍ່ລຸງຫ້າ ຕົ້ນໃດແດ່ຊິລົ້ມ? ສອງຕົ້ນ. ຕົ້ນໃດ? ຕົ້ນນີ້ ນີ້ ຕົ້ນນີ້ກັບຕົ້ນນີ້. ກົກຍາງ ສອງຕົ້ນ. ຕົ້ນນັ້ນເປັນກົກ ສາດ ກົກສາດ ສອງຕົ້ນນີ້. ໂດຍ. ເອີ ດຽວຈະຊູມໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ເດ້ນະພີ່ນ້ອງ ຕົ້ນນີ້ ນີ້ເດ້ນີ້. ໂຕນີ້ເຊັນໄມ້ແປ້ນບໍ່ ຫຼືໄມ້ເຊັນ? ໄມ້ແປ້ນນະ ໄມ້ແປ້ນໂຕນັ້ນ ໄມ້ອັນນີ້ໄມ້ເຊັນ ຕົ້ນຍາງເຮັດໄມ້ເຊັນ. ເດ້ນະພີ່ນ້ອງ ຕົ້ນນັ້ນເຊັນໄມ້ແປ້ນ ເພາະຕົ້ນນັ້ນໃຫຍ່ເດ້ ຕົ້ນນີ້ໃຫຍ່ຢູ່. ສອງຕົ້ນເນາະ. ໂດຍ. ພໍ່ລຸງຫ້າຈະວາງແຜນການຕັດນະພີ່ນ້ອງ ກໍຄືຕ້ອງໃຫ້ຄ່າມືເພິ່ນຄືເກົ່າ. ໂດຍ. ຄ່າມືເພິ່ນຊຸດກ່ອນໃຫ້ເພິ່ນເທົ່າໃດກໍ 200,000. 200,000 ແລ້ວກະນ້ຳມັນຕ່າງຫາກ. ໂດຍ. ສອງທີຕ່າງຫາກ. ໂດຍ. 200,000 ອັນນີ້ຄືຕາຍໂຕແລ້ວ ກໍຄືຄ່ານ້ຳໃຈໃຫ້ເພິ່ນເນາະ. ໂດຍ. ຄ່ານ້ຳຄ່າໃນ ຄ່າເພິ່ນອອກແຮງງານຊ່ອຍໃຫ້ຕັດ. ໂດຍ. ກໍຖືວ່າພໍໃຫ້ເພິ່ນເນາະ. ໂດຍ. ກໍຂໍນຳແຫຼະ ອັນນັ້ນກໍວ່າຈັ່ງໄດ້ຊ່ຳນັ້ນ. ຄຳວ່າອັນນັ້ນກໍອື່ນກໍກວ່ານັ້ນອີກ. ກວ່າແລ້ວ ແມ່ນໆ. ຄືນ້ຳມັນຫາຈັກລິດ ພໍ່ລຸງຫ້າ? ຊື້ 100,000. 100,000 ປະມານ ໂດຍ 2 ລິດເນາະ. ໂດຍ. 2 ລິດ ກະມີງົບຢູ່ປະມານ 300,000 ໜ້ອຍໆ. ໂດຍ. ກະສາມາດລົ້ມກົກໄມ້ສອງຕົ້ນນີ້ໄດ້ ສອງຕົ້ນນີ້. ຖ້າວ່າລົ້ມສອງຕົ້ນນີ້ແລ້ວນະ ກະຊິພໍແຕ່ໂຕນີ້ເນາະ. ໂດຍ. ໂຕນັ້ນກະອາດຈະບໍ່ພໍຄືເກົ່າ. ຄືເກົ່າ. ສົມມຸດວ່າບໍ່ພໍນີ້ ຊິເອົາຕົ້ນໃດອີກລົງບາດນີ້? ຕົ້ນກະ ຂໍ ຊິຂໍເຂົາ ຊິຂໍນ້າບ່າວອີກ. ສະບາຍດີ ຕົ້ນໜຶ່ງ. ໂດຍ ນ້ອງໆ ສະບາຍດີອ້າຍ. ສະບາຍດີ ເຮັດສວນ. ໂດຍ. ຊິປູກຫຍັງໂຕນີ້? ວ່າຊິປູກຜັກ. ຖືວ່າງາມເດ້ ດິນງາມ. ໂດຍ. ເອົາມາແຕ່ໃສ ຜ້າໂປ່ງແສງໂຕນີ້? ຜ້າເຂົາເຈົ້າໃຫ້. ເອີ ຂ້າງໄກ່ ອັນນີ້ກໍໄດ້ຊ່ຳນີ້ແຫຼະ. ເຂົາໃຫ້ຂ້າງໄກ່ ເວລາ ຕອນນັ້ນ ກິນເຂົ້າ. ຖ້າແມ່ນວ່າມີອ້ອມເບິດກໍໄກ່ບໍ່ເຂົ້າໄປເນາະ. ໂດຍ. ໂດຍ. ຊິຂໍນ້າບ່າວຢູ່ໃສລະບາດນີ້? ຕົ້ນຍາງພຸ້ນ ຢູ່ ຕົ້ນຍາງຢູ່ຂ້າງໃນ. ໃຫຍ່ບໍ່? ໃຫຍ່ແນ່ ໃຫຍ່ເຕີບ. ຊ່ຳບໍ່ຕົ້ນນະ ຕົ້ນຊາດຕົ້ນນະ? ປະມານຕົ້ນນີ້ ຊ່ຳກົກ ຊ່ຳຕົ້ນນີ້. ຖ້າໄດ້ຕົ້ນຍາງຕົ້ນນັ້ນ ໜ້າຈະພໍເກາະທາງດ້ານຫຼັງເນາະ. ໂດຍ ໂດຍ ໂດຍ. ເອົາ ກະມືດຟ້າມືດຝົນມາເດ້ພີ່ນ້ອງ. ໂດຍ. ແຕ່ເບິ່ງລັກສະນະນີ້ກໍໜ້າຈະບໍ່ຕົກດອກ ເປັນກ້ອນເມກເປັນບາງສ່ວນຊື່ໆ. ໂດຍ. ເບິ່ງແນ່ ດິນຂາວກະລານຢູ່. ໂດຍ. ຮ້ອນພີ່ນ້ອງເອີຍ ມື້ເວັນນີ້ ແມ່ນ ບ່າວພອນຢູ່ກໍບໍ່ໄດ້ເນາະ ບ່າວພອນຢູ່ໃນກະທ່ອມນ້ອຍໆ ສັງກະສີນະພີ່ນ້ອງ ຮ້ອນອີ່ຫຼີ ຕອນແລງໆ ຕອນນີ້ທີ່ບ່າວພອນຖ່າຍທຳໃນຂະນະນີ້ເປັນເວລາຊິເຂົ້າ 6 ໂມງນະພີ່ນ້ອງ ອາກາດກໍຖືວ່າເຢັນນະ ເຢັນນະ ເປັນໄດ້ໜຶ້ງເຂົ້າໜຶ້ງນ້ຳແລ້ວ ກຳລັງອ້າຍ ກຳລັງ ກຳລັງເນາະ ດັງໄຟນະ ໄດ້ເມນູຫຍັງກິນເຢັນມື້ນີ້? ກໍຖ້າອັນນັ້ນລູກ ຍັງໄປຫາກິນ ເພິ່ນໄປຫາຊ້ອນ ຊ້ອນກຸ້ງ ປັດຈຸບັນນີ້ກໍອາດຈະມີລະຮວກກັບໜຽວນາວບໍ່? ໂດຍ ໂດຍ ຫຼືວ່າປາຊິວບໍ່? ໂດຍ ປາຊິວ ສະຫຼຸບແລ້ວກໍຍັງບໍ່ພໍເນາະ ພໍ່ລຸງຫາເນາະ ໂດຍ ລໍຖ້າແຕ່ໄມ້ແປ້ນ ໄມ້ແປ້ນ ແປ້ນລົ້ມແລ້ວກໍແປ້ນປູ ແລ້ວກໍຕົງແດ່ ໂດຍ ຄັນມີຄົບໜ້າຈະແລ້ວແຫຼະ ໂຕນີ້ພໍ່ລຸງຫາຊິເອົາຫຍັງລົບ? ລົບ ບໍ່ ຈະວ່າຊິເອົາສັງກະສີ ຕັດເອົາສັງກະສີ ຕັດນີ້ ຕັດນະ ຜ່າເຄິ່ງ ເນາະ ຕັດນີ້ ນີ້ເຄິ່ງ ລົບໄດ້ນີ້ ຕັດນີ້ ປະມານເຄິ່ງໜຶ່ງ ເຄິ່ງ ໄດ້ສອງແຜ່ນ ໜ້າຈະຊິຮອດພຸ້ນແຫຼະ ສອງແຜ່ນແລ້ວມັນຊິກວມ ຄັນບໍ່ຈຸບກໍໜ້ອຍໜຶ່ງ ກໍພໍດີແບບບິນໆເນາະ ໂດຍ ເພາະວ່າ ບໍ່ ຖ້າວ່າເຮົາຫຼົບນະ ເຮົາຫຼົບແບບກວມຫຼາຍໆ ກໍຍິ່ງດີ ເວລາຝົນສາດ ແມ່ນແຫຼະ ອັນນີ້ແຜ່ນໜຶ່ງລະຫານເຄິ່ງນະ ມັນຢາກນ້ອຍເດ້ ນ້ອຍ ມັນກໍພໍດີກະເທີນປະມານຊ່ວງນີ້ນີ້ ທີ່ຈິງຫາຫຼົບຕ້ອງຕີນສັງກະສີຕະຫຼົບຢູ່ພີ້ ແລ້ວກໍຢູ່ພີ້ ມັນຈະບໍ່ຮົ່ວ ເວລາຝົນສາດ ແຕ່ຖ້າວ່າມີສັງກະສີນີ້ໃຊ້ແຜ່ນໜຶ່ງເລີຍກໍຍິ່ງດີເນາະ ໂດຍ ຖ້າເຮົາມີ ອັນນີ້ເຮົາບໍ່ມີ ເຮົາຕ້ອງຜ່າເຄິ່ງກະ ຜ່າເຄິ່ງ ເວລາ ມັນບໍ່ໄດ້ກວ້າງ ບໍ່ໄດ້ກວ້າງແນ່ ໜ້າຈະໄດ້ຢູ່ ຖ້າຝົນຕົກຕົງໆນັ້ນໄດ້ ໂດຍ ແຕ່ວ່າປາບໃດທີ່ມີຊ້າຍຂວາ ຊ້າຍຂວາໄດ້ປຽກ ຈອມນີ້ສຳຄັນປຽກ ຟັງເບິ່ງ ເຫຼືອຈັກແຜ່ນນະ ພໍ່ລຸງຫາ? ເມື່ອກີ້ນີ້ຍັງເຫຼືອຫ້າແຜ່ນນະ ເມື່ອກີ້ນີ້ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ເຫຼືອຫ້າແຜ່ນ ຍັງຫ້າແຜ່ນ ໃສ່ນີ້ອີກສອງເນາະ ໂດຍ ກໍຍັງເຫຼືອສາມແຜ່ນ ພໍດີອັນຫຼົບເນາະ ໂດຍ ໂດຍ ພໍດີຫຼົບເລີຍ ສົມມຸດຖ້າເກາະນີ້ກໍບໍ່ໄດ້ບໍ່ອ້າຍ? ສົມມຸດ ຮະ? ຫ້ອງນີ້ ເກາະນີ້ ວ່າເຂົາຈະເອົາອອກຫ້ອງນີ້ອີກໄດ້ ເບື້ອງນັ້ນບໍ່ໄດ້ອອກ ໄດ້ ດີຄືກັນ ໄດ້ ໄດ້ ເອົາເບິ່ງ ແມ່ນໆ ເຂົາວ່າເກາະທາງດ້ານໜ້ານີ້ແຫຼະ ໂດຍ ຄັນຖ້າ ຄັນລະກໍເກາະນີ້ ປະມານນີ້ນີ້ ກໍຍິ່ງດີ ນີ້ໆ ກວ້າງໂລດ ເອົາໄປ ຊ່ຳນີ້ ກໍໜ້າຈະໃຫຍ່ກວ່າ ເພິ່ນປ່ຽນແຜນແລ້ວພີ່ນ້ອງເອີຍ ທີແລກເພິ່ນວ່າຊິເກາະທາງດ້ານຫຼັງ ເພິ່ນເບິ່ງມັນຫຼຸບ ເພິ່ນວ່າ ມັນຫຼຸບ ຕ້ອງເກາະທາງດ້ານໜ້າກໍໂອເຄ ຕ້ອງໄດ້ຖົມ ສົມມຸດກໍຍັງສະຖານທີ່ຍັງໄດ້ຢູ່ຊ່ຳນີ້ ເຮົາເບິ່ງກໍເໝາະ ແດນເຈົ້າຮອດພີ້ ນີ້ ຊ່ຳນີ້ ເບິ່ງໄກ່ ເບິ່ງໄກ່ລູກ ເບິ່ງໄກ່ກິນການະ ໄປ ຄັນວ່າໄດ້ເກາະອັນນີ້ກໍ ນີ້ກໍຕໍ່ມາເລີຍ ນີ້ກໍໄດ້ນີ້ ແມ່ນແລ້ວ ແມ່ນໆ ມຸງລວດເລີຍ ໜ້າຈະໄດ້ ຕາມຄິດເບິ່ງ ໄດ້ ເກາະທາງດ້ານໜ້ານີ້ ໂດຍ ມັນຈັ່ງກວ້າງແດ່ເນາະ ໂດຍ ແຕ່ວ່າເສົາເຈົ້າມີບໍ່? ມີເນາະ ໂດຍ ພໍດີເລີຍສາມຕົ້ນນະ ສາມແລ້ວສີ່ ສາມ ສີ່ ສາມ ສັກ ສີ່ ນີ້ສີ່ ສີ່ຕົ້ນ ສີ່ລະຫາ ບໍ່ແມ່ນບໍ່ນັ້ນ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງໄດ້ຫົກ ສີ່ ແລ້ວໃສ່ນັ້ນນ້ຳສ້າງ ຊິໃສ່ ອໍ ສີ່ຕົ້ນ ຕົວນັ້ນເອົາອອກ ຕົວນັ້ນເສົານັ້ນ ຢ້ານມັນບໍ່ມາດຕະຖານ ຢ້ານບໍ່ເຫິງ ຢ້ານປີໜຶ່ງຢ້ານໝົດ ຕົວນັ້ນມັນນ້ອຍ ຊິໃສ່ໂຕໃຫຍ່ໆ ໃນໄມ້ແດງນີ້ ໂຕແຂງ ຫຼືວ່າຊິໃສ່ມາດຕະຖານເລີຍຕົວນັ້ນ. ອໍ ໄຟເພິ່ນກໍຍໍອອກຍໍເຂົ້າບໍ່? ໂດຍ ແລະ ຄືວ່າແລ້ວ ເຮືອນຍັງບໍ່ແລ້ວເນາະ ຍັງບໍ່ແລ້ວ ກໍແລ້ວກໍຂຶ້ນໄວ້ຫຼັງຄາ ຕອກຖາວອນເລີຍເນາະ ໂດຍ ໂດຍ ສາມດອກ ໂຕ 300 ວັດ 400 ວັດ ໂດຍ ກໍໄດ້ສາກໂທລະສັບໄດ້ ສາກໂທລະສັບກໍໄດ້ ໂດຍ ພາະວ່າມີ USB ແຖມມາໃຫ້ເນາະ. ໂດຍ ໂດຍ ນີ້ເດ້. ໂອ້ ແຈ້ງ. ຜູ້ໃດອອກແບບໂຕນີ້ ຕອກທີດຽວເລີຍ? ພໍ່ລູກຫ້ານີ້ອອກແບບເອງ. ໂອ້ ປົກກະຕິບາງຄົນຍໍເທື່ອລະອັນ ເທື່ອລະອັນ ອັນນີ້ເພິ່ນຕອກລວດດຽວ ເພິ່ນຫາມມາເລີຍ. ຄິດເບິ່ງກໍວ່າເຮັດແບບນີ້ຈະສະດວກກວ່າ. ດີລະ. ຢູ່ໄຮ່ຢູ່ນານີ້ສຳຄັນຫຼາຍໄດ໋. ຢ້ານລູກກໍຍໍໄປຍໍມາ ຢ້ານມັນແຕກ ລະເຮັດທີສາມອັນແບບນີ້ກະ ເວລາເອົາຂຶ້ນເອົາໄວ້ເທິງກະໜ້າຈະງ່າຍຢູ່. ແມ່ນ. ມີແຕ່ຕອກຕະປູນີ້ ຕອກຕາມບ່ອນອັນນັ້ນ ມຸງສັງກະສີຫັ້ນ ຕອກສອງອັນນີ້ໜ້າຈະຢູ່. ລະບົບໄຟເພິ່ນ ສ່ຳໄຟອັນ ໄຟບີມໜ້າເວທີ. ສຳຄັນຫຼາຍໄດ໋ ຢູ່ເຂດເຮົາເນາະ. ໂດຍ ໂດຍ. ພວກໄຟໂຊລາເຊວສຳຄັນນະພີ່ນ້ອງ ເຮົາຢູ່ແບບບໍ່ມີໄຟຟ້ານີ້ຄືສຳຄັນສຸດໆ. ຄືສາມດອກຖືວ່າຄົບເລີຍໄດ໋ພີ່ນ້ອງ. ຄົບ. ຖ້າຜູ້ໃດບໍ່ມີໄຟຟ້ານີ້ໄດ້ສາມດອກນີ້ ຖືວ່າ ໂອເຄ ສະຫວ່າງເກືອບ 360 ອົງສາພຸ້ນນະ. ໂດຍ. ປິ່ນໄປສາມດ້ານ. ກາງຄືນມາຮຸ່ງຮອບທີບເນາະ. ຮອບທີບກໍແສງກໍຮອດພີ້ແຫຼະ. ແສງຈົນຮອດທາງລົດ. ອໍ ເນາະ ແສງສະຫວ່າງມັນໄປໄກເດ້ ແສງສະຫວ່າງ. ແມ່ນລະ. ລໍແຕ່ໄມ້ນະພີ່ນ້ອງ. ໂດຍ ຖ້າເພິ່ນມີໄມ້ກໍແລ້ວແຫຼະປານນີ້. ໂດຍ. ເພິ່ນກະບໍ່ມີໄມ້. ບໍ່ມີໄມ້ ເງິນກໍບໍ່ມີ. ບໍ່ມີເງິນ ບໍ່ມີໄມ້. ຈັກຊິວ່າແນວໃດ. ແມ່ນແຫຼະ ປ່ຽນແຜນເກາະທາງດ້ານໜ້າເລີຍເນາະ. ໂດຍ ໂດຍ. ສອງຫ້ອງ ທາງນັ້ນ ໂດຍ ເອົາເປັນຊານຊະ. ໂດຍ. ເພາະມັນຄ້ອຍເດ້ທາງນັ້ນ. ດຽວແວະມາເບິ່ງທາງພີ້ກ່ອນພີ່ນ້ອງ. ໜ້າຈະເອົາເປັນຊານທາງພີ້. ເປັນຊານ ເພື່ອຊິຖົມ ກໍເຮັດສວນອີກທາງພີ້. ມັນກະເທີນແລ້ວກັນນີ້. ກະເທີນຫັ້ນລະ. ກໍຍັງຊິຖົມ ຊິເຮັດສວນ. ຊິຖົມບໍ່ບ່ອນນີ້? ຍັງຊິຖົມ. ເອົາດິນໃສຖົມ? ກະຢູ່ພຸ້ນແຫຼະ ບາງທີກະຊຸກໄປທີລະໜ້ອຍ. ໃຫ້ໄດ້ລະດັບຂັ້ນນີ້. ເອີ ໂອເຄເລີຍ. ນີ້ໆ ເອົາຕົວນີ້ ລະດັບຕົວນີ້ແຫຼະ. ແຕ່ກີ້ກໍເປັນຫຼຸກຄືກັນອັນນີ້ນີ້ ຄ່ອຍຖົມໄປເລື້ອຍໆ. ບ່ອນນີ້ຫາບໍ່? ໂດຍ ໂດຍ. ອໍ ເປັນຫຼຸກເປັນຄອຍນີ້ ແບບນີ້ ແບບນີ້ນີ້. ແບບນີ້ເນາະ. ໂດຍ ກໍຖົມໄປນຳ. ກອງເກັ່ງເພັງ ວັນລະຈູດລຸກເດ້ ໄຮ່ນາເພິ່ນເນາະ ພີ່ນ້ອງ ຊື້ໃຫ້ນີ້ແຫຼະ ຖືວ່າກວ້າງຢູ່ເນາະ. ໂດຍ. ສະພາບອາກາດງຽບສະຫງົບ ງຽບສະຫງັດ ອາກາດເຢັນ. ບ້ານແກ້ງຫຼີໄປນີ້ເນາະ. ໂດຍ ກໍບໍ່ໄດ້ໄກປານໃດ. ແມ່ນບໍ່? ບໍ່ໄດ້ໄກ ຊ່ຳ ຈັກມື້ຂ້ອຍຊິເຂົ້າໄປເບິ່ງ ກໍຂ້ອຍບໍ່ເຄີຍເຫັນ. ຊ່ຳນີ້ຈຸດຊຸມນີ້ແຫຼະ. 2 ຫຼັກ 3 ຫຼັກ. ໂດຍ. ຈັກມື້ຂ້ອຍຊິເຂົ້າໄປ. ໂດຍ ໂດຍ. ມີໄຟຟ້າໄດ໋ບ້ານນີ້ເນາະ. ມີ. ອັນນີ້ສາຍນະພີ່ນ້ອງ. ມີສາຍ ຮອດປະລຸງ. ປະລຸງ. ສາຍນີ້ຮອດປະລຸງ ສຸດປະລຸງນັ້ນແຫຼະ. ປະລຸງຕອນນາທອງພຸ້ນບໍ່? ໂດຍ. ໂອ້ ຂ້ອຍເຄີຍໄປປະລຸງນະ. ຢູ່ນັ້ນ ຊົງອັນນັ້ນກໍເຂົາແບບສຸດໃນຫັ້ນແຫຼະບ້ານ. ກໍມີຕໍ່ ກໍມີແຕ່ອາລວຍພຸ້ນແຫຼະ. ອາລວຍ. ໂດຍ ກໍນັ້ນ ອາລວຍອັນພາກທາງດຳໄປພຸ້ນ. ໂດຍ ໂດຍ ທາງດຳນະ. ໂອ້ ເມືອງພີນພຸ້ນ. ເມືອງພີນ ກໍໄກເຕີບແຫຼະ ແຕ່ບ້ານປະລຸງ. ບ້ານປະລຸງນະ ຊ່ວງນັ້ນທີ່ຂ້ອຍເຂົ້າໄປບ້ານນາທອງນະ. ໂດຍ ນາທອງເກົ່ານະ. ນາທອງ ແລ້ວຂ້ອຍຂີ່ລົດມາຊິ ສະແດງວ່າລຸງຢູ່ແຖວນັ້ນ. ຄວາມເຊ ມີເຊໃດ໋. ໂດຍ ໂດຍ. ມີຄົວບໍ່ໃນເຊນະ? ແຕ່ກີ້ມີຄົວດອກ. ຂ້ອຍເຄີຍໄປ. ໂດຍ ຂ້ອຍເຄີຍໄປ. ບ້ານກໍຕັ້ງແບບວ່າຢູ່ກະຈົງກະເຈ ຢູ່ຫ່າງໆກັນເນາະພີ່ນ້ອງ. ໂດຍ. ເພາະສະໄໝກ່ອນປູ່ຍ່າຕາຍາຍເພິ່ນຢູ່ຊົນເຜົ່າຂອງໃຜຂອງລາວຫັ້ນນະ. ໂດຍ. ຕັ້ງກັນ ແຕ່ດີແຕ່ມີໄຟຟ້ານີ້. ແມ່ນ. ແຕ່ຄວາມສະຫວ່າງນີ້ມີໄຟຟ້ານີ້ແຫຼະດີ. ໂດຍ. ເພາະວ່າເພິ່ນຈະນິ່ງໄປເລື້ອຍນະພີ່ນ້ອງ ໄຟຟ້ານີ້ໂອເຄ ແຕ່ຫຼັກເຄືອຂ່າຍຍັງບໍ່ທັນມີ. ໂອ້ ຫຼັກເຄືອຂ່າຍຈຸດສຸມ ຈຸດສຸມ ເນາະພີ່ນ້ອງ. ໂອ້ ດຽວຈະຊູມໃຫ້ເບິ່ງ ສັນຍານມາຮອດບ່ອນເຮືອນພໍ່ລຸງຫານີ້ ສັນຍານສອງຂີດນີ້ເດ້ ເຫັນບໍ່? ສອງຫຼັກໂຕນີ້ຫາ ຊິມີຫຼັກ 2 ແລ້ວກະຫຼັກ 5 ກັບຫຼັກ 7 ລວມກັນ. ຫຼັກ 2 ຄືດ່ຽວ ຫຼັກ 5 ກັບຫຼັກ 7 ລວມກັນ. ແຕ່ອີກເຄືອຂ່າຍທີ່ບ່າວພອນໃຊ້ບໍ່ໄດ້ຢູ່ໃນບ່ອນນີ້ເນາະ ອີກຖັດໄປອີກຫຼັກດຽວ ໃຊ້ຫຼັກ 9. ສັນຍານທາງເພິ່ນກໍພໍຫຼິ້ນຢູ່ໄດ໋. ໂດຍ. ໄປແຖວເຂດບ້ານລຳບຽດ ກະທົງຊົງກະທອງເຊ ແຖວບ້ານອ້າຍໝື່ນ ບ້ານສອງແມ່ລູກສະຕິບໍ່ດີ ແທບຈະບໍ່ມີສັນຍານເລີຍແຖວນັ້ນນະພີ່ນ້ອງ. ແຖວໆນັ້ນບໍ່ມີສັນຍານເລີຍ ເຊິ່ງຈາກທີ່ບ່າວພອນຢືນຢູ່ໃນຂະນະນີ້ເກືອບ 20 ກິໂລ ໄປບ້ານກະທອງເຊ ບ້ານອ້າຍໝື່ນ ບ້ານແມ່ເຖົ້າໄທ ແລ້ວກໍບ້ານຄົນສະຕິບໍ່ຄ່ອຍດີ ແຕ່ທາງຊຸມເຮົາຍັງບໍ່ທັນໄດ້ມີໂອກາດໄປຢ້ຽມຢາມເພິ່ນ. ຫາເດ້ ກະທ່ອມບ່ອນຂ້ອຍນອນນະ ຊ່ຳນັ້ນແຫຼະເດ້. ຊ່ຳອັນນັ້ນ ເລົ້າເຂົ້ານະ. ເລົ້າເຂົ້າບໍ່ນະ? ໂດຍ. ນັ້ນເດ້ນະ ແອ້ມສັງກະສີວ່າຊັ້ນ ອາດຈະໃຫຍ່ກວ່ານີ້ໜ້ອຍໜຶ່ງ. ໂດຍ ໂດຍ. ຮ້ອນຄືຫຍັງນີ້ໄດ໋ຫະ. ແມ່ນແຫຼະ. ໂອ້ ຮ້ອນ. ນັ້ນເດ້ ນັ້ນແຫຼະ ບັດນີ້ແຫຼະ. ຍາມຮ້ອນບໍ່ຢາກຄິດສະພາບເລີຍ. ແລ້ວແຫຼະ ອັນນັ້ນ ກະທ່ອມນັ້ນນະ. ແລ້ວ ແລ້ວ. ໃຜຫັ້ນນະ? ສະຫຼຸບສະຕິຈັກວ່າແມ່ສະຫຼຸບ. ເນາະ ກໍປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກໍໄດ້ມາອັບເດດການຕໍ່ເຕີມເຮືອນເພິ່ນ ແລ້ວກໍອັບເດດຊີວິດປະຈຳວັນຂອງເພິ່ນນັ້ນແຫຼະເນາະ. ໂດຍ. ເພິ່ນກໍລໍແຕ່ໄມ້ຫັ້ນແຫຼະ ຖ້າເພິ່ນມີໄມ້ ໂດຍ ເພິ່ນກໍແລ້ວແລ້ວໝອກໂຕນີ້. ໂດຍ. ຖ້າມີໄມ້ເພິ່ນຊິກໍ່ອີກຫ້ອງໜຶ່ງກໍພໍຢູ່ລະເຮືອນເພິ່ນ. ທາງນີ້ເພິ່ນຊິເຮັດຊານເນາະ. ໂດຍ. ອັນນັ້ນຊາວເພິ່ນມາແຕ່ນາແລ້ວເນາະ. ໂດຍ. ອັນນີ້ຄືເພິ່ນຈົ່ງໃຫ້ທ່ຽວເທື່ອນີ້. ຈົ່ງໃຫ້ເຂົາທ່ຽວ. ເນາະ. ໄປເລາະເບິ່ງດິນກ່ອນພີ່ນ້ອງເອີຍ. ໂດຍ. ແຕ່ວ່າທາງເສົານີ້ມື້ອື່ນເນາະ ເພິ່ນມາສົ່ງ. ໂດຍ. ທາງບໍ່ຫຼ້າເປັນຄົນສັ່ງນະພີ່ນ້ອງ. ຈັກຕົ້ນແຫຼະ ເພິ່ນໄດ້ແຈ້ງເຈົ້າຢູ່ບໍ່ ທາງພໍ່ລຸງຫາ? ເກົ້າ. ເສົາຈັກຕົ້ນກໍ? ເກົ້າຕົ້ນ. ຮະ? ເກົ້າຕົ້ນ. ເກົ້າຕົ້ນເນາະ ຄວາມຍາວ ໂດຍ ປະມານ 4 ແມັດຫາ 5 ແມັດນີ້ແຫຼະ. ໂດຍ. ເພິ່ນເວົ້າເນາະ. ຖ້າວ່າຊິປຸກເຮືອນແທ້ໆນະ ຕ້ອງພີ້ແຫຼະເນາະ. ນີ້. ພີ້ບໍ່? ເສົາເລີ່ມຕົ້ນຢູ່ພີ້ບໍ່? ບໍ່ຮອດ. ບຸ້ມບິ້ມ. ຮະ? ບໍ່ຮອດ. ບຸ້ມບິ້ມ. ບໍ່ຮອດບໍ່? ປະມານນີ້. ເສົາເລີ່ມຕົ້ນໄດ໋. ນີ້ ປະມານນີ້ ໝາຍເຖິງວ່າຊິຈົ່ງທາງດ້ານຫຼັງນຳ. ໂດຍ. ເພື່ອມີຫ້ອງນ້ຳໃນອະນາຄົດ. ໂດຍ ໂດຍ. ກັບບ່ອນເຮືອນຄົວ. ແມ່ນ. ອໍ ພຸ້ນ. ສະແດງວ່າຕົກພີ້ແຫຼະ. ໂດຍ. ເສົາສຸດທ້າຍເນາະ. ຊ່ຳນີ້ ສະແດງວ່າຈະມີເດີ່ນບ້ານແຄ່ 5 ແມັດ. ໂດຍ. 4 ແມັດໜຶ່ງ. ອໍ ເອົາທາງນີ້ເນາະ ທາງນີ້ ໂດຍ ເປັນໜ້າບ້ານບໍ່? ປິ່ນໜ້າໄປພຸ້ນ. ປິ່ນໜ້າໄປພຸ້ນບໍ່? ໂດຍ. ອໍ ກໍດີ ປິ່ນໜ້າໄປພຸ້ນເນາະ. ກໍປະມານນີ້ແຫຼະ. ໃນອະນາຄົດເຜີໆກໍເພິ່ນມ້າງເດ້ນີ້. ວ່າອາດຊິເຮັດເຮືອນຄົວນະ. ຮະ? ວ່າຊິເຮັດເຮືອນຄົວເລີຍກໍໄດ້. ບ່ອນ ແມ່ນໆ ກິນເຂົ້າກໍກິນຢູ່ພຸ້ນ. ນອນຄົນລະຫຼັງກໍໄດ້ເນາະ. ບໍ່. ແມ່ນແຫຼະ. ສົມມຸດວ່າໃນອະນາຄົດເພິ່ນມີເຮືອນເນາະພີ່ນ້ອງ. ໂດຍ ໂດຍ. ແບບວ່າບໍ່ຢາກນອນເຮືອນດຽວກັນ ກໍນອນຫຼິ້ນນອນຫຍັງກໍໄດ້. ແມ່ນແຫຼະ. ບັກແລ້ວບໍ່ຕົ້ນຂາມ? ໂດຍ ໂດຍ. ໂອ້ ໄວເນາະ. ໂດຍ. ຫຼາຍໆຄົນກໍຢາກໃຫ້ຈົ່ງໄວ້. ໂດຍ ໂດຍ. ເສຍດາຍມັນ. ແມ່ນແຫຼະ ເພື່ອຊິໄດ້ກໍຫຼາຍປີແລ້ວ. ເພື່ອຊິ ໂອ້ ຫຼາຍປີກວ່າຈະໄດ້ຊ່ຳນີ້ ໄດ້ລະ 10 ກວ່າປີແລ້ວ. ບ່າວພອນນະຢາກໄດ້ຕົ້ນໄມ້. ໂດຍ. ແຕ່ວ່າເດີ່ນຫັ້ນມັນພັດເປັນເດີ່ນປູກສ້າງໃໝ່ ມັນບໍ່ມີຕົ້ນໄມ້. ຄືບາງຄົນທີ່ເພິ່ນຕັ້ງເຮືອນໃໝ່ໆນະ ເພິ່ນມີຕົ້ນມູນຕົ້ນມັງຕົ້ນໄມ້ ໂດຍ ທີ່ປູ່ຍ່າຕາຍາຍປູກຫັ້ນເດ້. ໂດຍ. ເພິ່ນບັກທີ່ເບິດກໍຊິຕັ້ງເຮືອນ ປ້າ ເສຍດາຍ ເສຍດາຍ. ແຕ່ບ່ອນຕັ້ງເຮືອນນະ ບ່າວພອນນັ້ນບໍ່ມີ ມັນເປັນດິນໃໝ່ ບໍ່ມີຕົ້ນໄມ້. ແຕ່ສະໄໝນີ້ຖ້າມີເງິນກໍບໍ່ຍາກ ຖ້າມີເດີ່ນກວ້າງໆ. ໂດຍ. ບ່ອນເຂົາເຈົ້າຂາຍຕົ້ນໄມ້ນະ. ໂດຍ. ຕົ້ນບັກໃຫຍ່ໜຶ່ງໄດ໋ ແລ້ວ ໂດຍ ເຂົາກໍໃຊ້ລົດເຄນມາ ແລ້ວກໍມາຕັ້ງຈຶກ ແລ້ວກໍຂຸດຝັງໃຫ້ເຮົາເລີຍ ດູແລໃຫ້ເຮົາຈົນຕິດ ທັງຮາກເລີຍ. ມາຕັ້ງກໍເປະໄດ້ຄືກັນເນາະ. ນັ້ນແຫຼະ ບໍ່ຕາຍບໍ່? ຫັດແພງເທົ່າໃດ? ໂດຍ ຄືຈັ່ງວ່າ 10 ກວ່າລ້ານຕົ້ນ. ໂອ້ ວ່າຊັ້ນ ຖ້າມີເງິນກໍຄັກ. ແມ່ນແຫຼະ ແບບ ພວກທີ່ມີເດີ່ນກວ້າງໆຫັ້ນນະ. ຄືວ່າຕົ້ນມ່ວງແບບນີ້ກໍໃຫ້ເຂົາຈົກແລ້ວແກ່ໄປຕັ້ງເລີຍເນາະ ຈົກມັນນະ. ກໍໄດ້ ຄັກໄດ໋ແບບນັ້ນ ແບບນັ້ນນະ ຄັກ. ມັນຊິມີຕົ້ນຂາມ ຕົ້ນໝາກສີດາ ໂດຍ ຕົ້ນຜັກຂະມິກ ແບບມັນໃຫຍ່ເລີຍເນາະ. ຄືໄປຕັ້ງຈຶກປະມານປີໜຶ່ງກໍແຕກດອກກິນໄດ້ເລີຍ. ແມ່ນແຫຼະ ຄັກຢູ່. ຄູ່ມື້ນີ້ກໍເລີ່ມມີແລ້ວເດ້ພີ່ນ້ອງ ຕົ້ນໄມ້ໃຫຍ່ໆ ໃຊ້ລົດເຄນ ແລ້ວກໍລົງໄປຕັກ ແລ້ວກໍລົງໄປຕັ້ງ ແລ້ວກໍພະນັກງານເຂົາກໍຂຸດຂຸມເຮັດ. ຫັດແພງນະ ຕົ້ນລະ 10 ກວ່າລ້ານພຸ້ນທີ. ແມ່ນລະ. ເຫັນບໍ່ ເຂົາເຈົ້າຂາຍແຖວບ້ານເຈົ້າ ກໍດຽວວ່າເຂົາເຈົ້າມາຮັບຊື້ຢູ່. ແມ່ນ ເຫັນຢູ່ ກໍເຂົາແກ່ ຈັກແກ່ໄປໃສ ແກ່ໄປໃນເມືອງພຸ້ນແລ້ວ. ໂດຍ ໂດຍ. ຄົນໃນເມືອງກໍຊື້ຕໍ່ບັດນີ້. ແມ່ນ. ສົມມຸດວ່າຕົ້ນໝາກຄໍ່ຕົ້ນນັ້ນເນາະ ດຽວຈະ ໂດຍ ຊູມໃຫ້ເບິ່ງພີ່ນ້ອງ. ອັນນີ້ຕົ້ນສ່ຳນັ້ນເນາະ ເພິ່ນຊື້ປະມານຢູ່ພີ້ປະມານ 2-3 ລ້ານນີ້ ເພິ່ນໄປຂາຍຢູ່ພຸ້ນກະ 6 ຫາ 7 ລ້ານນີ້ ເພິ່ນກໍຈະຂຸດອ້ອມເງົາ. ຕົ້ນຄໍ້ເພິ່ນກໍຊື້ບໍ່? ຊື້ແຫຼະ ຄັນວ່າອີງຕາມຜູ້ມັກ. ທີ່ຈິງຊື້ບັກຄໍ້ກໍດີໄດ໋ ເວລາ ແມ່ນ ມັນເກີດແລ້ວກໍກິນໝາກເລີຍ. ໂດຍ ໂອ້ຍ ຄັກ. ເອົາ ກໍປະມານນີ້ເນາະ. ໂດຍ. ອັນນີ້ເວົ້າເລື່ອງເຄື່ອງຕົ້ນໄມ້ຜົນລະປູກ ເສຍດາຍເນາະພີ່ນ້ອງ ໝາກນະ ດົກບໍ່ແຕ່ລະປີ? ດົກ. ເຮົາກໍອາໄສຢູ່ນີ້ແຫຼະ ຂາຍກໍໄດ້ 5-6 ແສນເລີຍ ຂາຍປີທີ່ແລ້ວນີ້. ຂາຍແບບສ່ວນຕົວ ຊື້ພິກ ຊື້ເກືອ ກໍພໍແກ້ໄຂຢູ່ ພໍແກ້ໄຂຄອບຄົວຂອງເຮົາ. ດົກລະບໍ່ ສຳລັບດອກສ່ຳນີ້ ຫຼືວ່າດົກກວ່ານີ້? ສ່ຳນີ້ ດົກ ປີນີ້ບໍ່ຄ່ອຍດົກ. ອໍ ປີກາຍນີ້ດົກມາກ ປີກາຍນີ້ໄດ໋. ໂດຍ. ປີນີ້ຖືວ່າທຳມະດາເນາະ. ທຳມະດາ ປີນີ້ຝົນບໍ່ໄດ້ຕົກໃສ່ ດົກກໍບໍ່ຫຼາຍປານໃດ. ເອົາລະ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວລ່ຳລາແດ່ເດີ. ໂດຍ. ເພາະວ່າຕອນນີ້ກໍເປັນເວລາ 6 ໂມງກວ່າໆແລ້ວເນາະພີ່ນ້ອງ. ບ່າວພອນຊິຂໍຕົວກັບກ່ອນເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ໄດ້ມາອັບເດດນີ້ແຫຼະ ເຮືອນຊານຂອງເພິ່ນ ແລ້ວກໍໄດ້ຖາມໄຖ່ເລື່ອງຫຼາຍໆຢ່າງ ເລື່ອງຊີວິດປະຈຳວັນເພິ່ນ ແລ້ວກໍເລື່ອງຕົ້ນໄມ້ຊ່ວງສຸດທ້າຍນີ້ເນາະ. ໂດຍ. ແລ້ວເພິ່ນກໍຍັງລໍເງິນຂາຍທົ່ງຂາຍຖ່ານເພິ່ນເນາະພີ່ນ້ອງ ເພິ່ນກະຢາກເຮັດໃຫ້ມັນແລ້ວເນາະ. ໂດຍ. ເພິ່ນວາງແຜນວ່າຈະຕັດຕົ້ນໄມ້ສອງຕົ້ນນີ້ເນາະພີ່ນ້ອງ ຕົ້ນຊາດກັບຕົ້ນຍາງເນາະພີ່ນ້ອງ ສອງຕົ້ນນີ້ເພິ່ນກໍລໍແຕ່ຂາຍຖ່ານເພິ່ນນັ້ນແຫຼະ ຜູ້ຊື້ຖ່ານກໍວ່າເບິດເງິນເນາະ. ໂດຍ. ອີກ 2-3 ວັນພຸ້ນແຫຼະຈັ່ງຊິສຳເລັດ. ໂດຍ ໂດຍ. ກະຖ້າວ່າບໍ່ມີເຂົ້າກິນນີ້ ເງິນທີ່ຂາຍຖ່ານນີ້ເອົາໄປຊື້ເຂົ້າແລ້ວເນາະ. ໂດຍ ກໍບໍ່ໄດ້ເຮັດແລ້ວ ບໍ່ໄດ້ເຮັດຊ້ຳໂຕນີ້ເນາະ. ໂດຍ ກໍຢູ່ສ່ຳນັ້ນແຫຼະ. ມັນກໍພໍໄດ້ເນາະ. ອັນນີ້ເພິ່ນມີເຂົ້າຢູ່. ໂດຍ ເຂົ້າລວມໆແລ້ວປະມານຫ້າກະສອບແມ່ນບໍ່? ຫ້າສອບ. ໂດຍ. ຄືປ້າພອນເອົາມາສາມ ບ່າວຫຼ້າເອົາມາສອງ ຫ້າເນາະ. ໂດຍ ໂດຍ. ແລ້ວເພິ່ນກໍມີເງິນຄ່າຖ່ານ ເພິ່ນກໍຕໍ່ເຕີມຕົວນີ້. ແມ່ນ. ຖ້າແມ່ນບໍ່ມີເຂົ້າກິນກໍພໍໄດ້ແຕ່ຊື້ເຂົ້າໂລກິນ. ໄດ້ແຕ່ຊື້ເຂົ້າຫັ້ນແຫຼະ. ເມື່ອຍບໍ່? ກໍເມື່ອຍຢູ່. ເມື່ອຍບໍ່ ແບບຫາເງິນໄດ້ແລ້ວກໍພໍໄດ້ທຸ່ມເທໃສ່ແຕ່ເຂົ້າ? ກໍເມື່ອຍກໍຕ້ອງສູ້. ອໍ ບໍ່ຖອຍ. ຄັນບໍ່ສູ້ກໍບໍ່ມີແນວກິນເນາະ. ຖ້າບໍ່ສູ້ກໍຍາກເນາະ. ໂດຍ ໂດຍ. ຍິ່ງສູ້ໄປກໍເມື່ອຍແລ້ວ. ການທີ່ເຮົາບໍ່ມີເຂົ້າກິນນີ້ເມື່ອຍ ເມື່ອຍ ແລ້ວກໍຫິວເນາະ. ໂດຍ. ທັງຫິວທັງເມື່ອຍ. ເຮັດອີ່ຫຍັງກໍບໍ່ໄດ້. ເຮົາກິນເຂົ້າບໍ່ອີ່ມ ເຮົາກໍຊິເກັບເງິນກໍເກັບບໍ່ໄດ້. ໄດ້ແຕ່ພໍແຕ່ສ່ຳນັ້ນແຫຼະ ວ່າຊິໃຈຫັ້ນຢາກເຮັດອັນນັ້ນເຮັດອັນນີ້ກໍມັນບໍ່ພໍໄດ້. ເກັບບໍ່ໄດ້ຍ້ອນວ່າເຂົ້າບໍ່ມີຫັ້ນແຫຼະ. ບໍ່ມີເຂົ້າ ບໍ່ມີເຂົ້າ. ບັດນີ້ມີເຂົ້າແລ້ວກຳລັງມີກຳລັງໃຈຂຶ້ນ. ໂດຍ ເຮົາບໍ່ຕ້ອງ ໂດຍ ເຮົາກໍມີກຳລັງໃຈ ກໍ ເຮົານະກິນອີ່ມເນາະ ເຮົາກໍມີແຮງເຮັດວຽກ. ໂດຍ ໂດຍ. ແຕ່ວ່າເງິນທີ່ເຮັດທານກໍຍັງມີໃຊ້ແບບ ໃຊ້ມັນມີປະໂຫຍດແດ່ ເຮົາກໍຍັງແບ່ງກັນໃຊ້ ຊື້ນັ້ນຊື້ນີ້ ອັນນີ້ ແຕ່ກີ້ກໍບໍ່ມີ ຊື້ເກືອ ຊື້ໝາກພິກ ກໍຊອຍດອງຊອຍຫຍັງ ກໍບາງທີກໍມັນ ຫຼາຍທາງພຸ້ນເນາະ. ໂດຍ ໂດຍ. ເອົາ ຈັ່ງໃດກໍສູ້ ໆ. ໂດຍ ໂດຍ ໂດຍ. ເອົາລະ ສຳລັບຄລິບນີ້ຂ້ອຍຊິຂໍຕົວລ່ຳລາແລ້ວເດີ. ໂດຍ. ດຽວມື້ອື່ນພໍ້ກັນໃໝ່. ສະບາຍດີ. ໄປກ່ອນ ສະບາຍດີ.